ຕາມມາ ຕາມມາ ກຳລັງຊິເຂົ້າຖ້ຳ ຕອນນີ້ຖ້ຳ ຊິເຂົ້າຖ້ຳແລ້ວບໍ່? ຖ້ຳຫຍັງຕົວນີ້ນະ? ໂດຍ 800 ຖ້ຳປາເຊື່ອມ. ໂອ້ ແຫ່ງໃໝ່ຂອງເມືອງທ່າແຂກເດີ ແຂວງຄຳມ່ວນ. ຕາມມາ ຕາມມາ. ຖືກໄຟເຫຼືອງອາລ່າມເລີຍເນາະ. ຖ້ຳປາເຊື່ອມ. ຈຸດທ່ຽວຊົມແຫ່ງໃໝ່ເນາະ ຂອງເມືອງທ່າແຂກ ແຂວງຄຳມ່ວນ ສປປ ລາວເດີ. ສວຍງາມ ສວຍງາມ. ມາແຕ່ໃດ? ໂອ້ ເປັນຈັ່ງໃດ ງາມຢູ່ບໍ່? ຕົວນີ້ເປັນດາບເດີ ຕົວນີ້ເປັນດາບວ່າຊັ້ນ. ແຫຼ່ງທ່ອງທ່ຽວ ສະຖານທີ່ທ່ອງທ່ຽວແຫ່ງໃໝ່ຂອງເມືອງທ່າແຂກ ແຂວງຄຳມ່ວນ ສປປ ລາວເນາະ. ແມ່ນບໍ່ ປາເຊື່ອມ? ໃສປາເຊື່ອມ? ທີ່ໃສ່ຄືລັງປາເຊື່ອມ. ຮະ? ນັ້ນນະ. ໂອ້ ມີປາເຊື່ອມເດ້ເນາະ. ສົມມຸດວ່າໜອງປາ ໜອງປາເຊື່ອມ ວ່າຖ້ຳປາເຊື່ອມເນາະ. ໜອງປາເຊື່ອມ ປາເຊື່ອມ. ນີ້ ໂດຍໆ ຫຼາຍ ຂຶ້ນມາເມື່ອກີ້ນີ້ເດ້ ໂອ້ ເພິ່ນເດ້ ເຫັນຢູ່ບໍ່ພີ່ນ້ອງເອີຍ? ໂອ້ ບໍ່ເຫັນ ເຫັນບໍ່ຄັກນີ້ ປາເຊື່ອມ ປາເຊື່ອມ ເພິ່ນເອົາໄຟຖ່າຍໃຫ້. ປາເຊື່ອມ ໜອງປາເຊື່ອມ ໂອ້ ສວຍງາມ ເປັນຫີນທີ່ສວຍງາມອີກແຫ່ງໜຶ່ງພີ່ນ້ອງເອີຍ ຂອງເມືອງທ່າແຂກເນາະ ແຂວງຄຳມ່ວນ. ເສຍດາຍແຕ່ຜູ້ພາກນີ້ສຽງແຫບ ສຽງແຫບ ສຽງແຫບ. ຫີນຍ້ອຍເນາະ ປາໂທ້ເນາະ ງາມແຮງ ງາມແຮງເດີພີ່ນ້ອງເດີ. ກາຍໄປກາຍມາກໍຢ່າລືມມາທ່ອງທ່ຽວທ່ຽວຊົມເນາະ. ຖ້ຳປາເຊື່ອມ ມີປາເຊື່ອມນີ້ເດ້ ຢູ່ໃນນ້ຳ. ເຊິ່ງໃນຫີນນີ້ມີນ້ຳຍ້ອຍເດີພີ່ນ້ອງເດີ ຍ້ອຍອອກມາເດ້. ເປັນນ້ຳຍ້ອຍ ເປັນຫີນແບບຫີນຍ້ອຍເນາະ ເປັນນ້ຳຍ້ອຍ ເນາະ ເປັນນ້ຳຍ້ອຍ. ງາມແຮງ ງາມແຮງ. ເປັນນ້ຳພີ່ນ້ອງເອີຍ ນ້ຳນີ້ຊຶມໆ. ໃສຜູ້ນຳທ່ຽວນັ້ນ ນີ້ບໍ່? ໂອ້ ຜູ້ງາມກວ່າໝູ່ນີ້ບໍ່? ເຂົ້າໄປເລິກບໍ່ສາວ? ເຂົ້າໄປໃນເລິກບໍ່? 800 ແມັດ. ແຕ່ອັນນີ້ຈະເປັນບ່ອນນັ່ງຂອງເພິ່ນ ບ່ອນນັ່ງຂອງປູ່ລືສີບັດ. ບ່ອນນີ້ຈະເປັນບ່ອນນັ່ງຂອງ ບ່ອນນັ່ງຂອງປູ່ລືສີເນາະ ອັນນີ້ເນາະ. ໂອ້ ເຫັນບໍ່ ບ່ອນໄຟເພິ່ນເຍືອງໃສ່ແມ່ນ ຂອງບ່ອນນັ່ງ ເດນີ້ຈະເປັນວັງຂອງເພິ່ນເບິດເລີຍ. ເພິ່ນປູ່ລືສີເຄີຍມາບຳເພັນພຽນພາວະນາ ນະ ສະຖານທີ່ນີ້ເນາະ. ເຂົ້າໄປໃນນີ້ຊິມີພະບໍ່? ບໍ່ມີ. ບໍ່ມີບໍ່? ອັນຂາວໆນີ້ລັກສະນະເງິນເດີພີ່ນ້ອງເດີ ເນາະ ເຫັນເຄືອບຄືເງິນເນາະ ຂາວງາມ. ປູນເຫຼືອມເນາະ ປູນເຫຼືອມ. ເພິ່ນຄົ້ນພົບນີ້ຈັກເດືອນຈັກປີແລ້ວ? ອັນນີ້ຄົ້ນພົບແຕ່ດົນແລ້ວ ແຕ່ຄົ້ນພົບແຕ່ປາກຖ້ຳ ແຕ່ບໍ່ໄດ້ເຂົ້າມາຮອດໃນ ບໍ່ໄດ້ເຂົ້າມາຮອດໃນເນາະ. ໂດຍ ສ່ວນຫຼາຍກໍຊິແມ່ນຊາວຕ່າງຊາດ ແບບຝຣັ່ງເພິ່ນມັກເຂົ້າມາຄົ້ນຄວ້າແບບນີ້. ຖືວ່າເພິ່ນກຳລັງເຮັດ ກຳລັງເຮັດ ເປີດໃຫ້ເຂົ້າເດືອນດຽວບັດນີ້. ອັນນີ້ເພິ່ງເປີດເດືອນດຽວ. ເດືອນດຽວບໍ່? ໂດຍ. ໂອ້ ກັບມາແຕ່ທາງເໜືອ ເພິ່ນວ່າມາເຫັນ ມາຕະຫຼອດຄືບໍ່ ໄດ້ 1 ເດືອນ 1 ເດືອນ ເປີດ 1 ເດືອນແລ້ວ. ເປີດ 1 ເດືອນເນາະ ເຮົາກະ ທາງໃນເພິ່ນກໍໃສ່ໄຟແສງສີເນາະ ງາມເດ້. ງາມ. ໃຊ້ເວລາກໍ່ສ້າງກໍ 3 ປີ. 3 ປີກໍ່ສ້າງນີ້ເນາະ ບໍ່ແມ່ນທຳມະດາເດ້ ກວ່າຊິແລ້ວເນາະ ກວ່າຊິແລ້ວ ກວ່າຊິເປີດນຳໃຊ້ໄດ້. ປີທີສາມກໍຈະໄດ້. ສ່ວນດ້ານນີ້ຈະແມ່ນຖ້ຳຂອງພະຍານາກ. ຖ້ຳພະຍານາກວ່າທາງໃນ. ໂອ້ ຜູ້ທີ່ສູງກັນເດ້ເພິ່ນວ່າ ຜູ້ທີ່ສູງລະວັງ. ແຕ່ວ່າເຂົາ ອັນນີ້ຊິເປັນຖ້ຳພະຍານາກ. ອັນນີ້ຖ້ຳພະຍານາກ. ໂອ້ ນີ້ເຫັນບໍ່ ຮູບພະຍານາກ ບັນດາທ່ານ. ຮູບພະຍານາກເດ້ເນາະ. ຖ້ຳພະຍານາກມາຮອດຫຼັງນີ້ ເປັນຫຼາຍຂັ້ນຫຼາຍຕອນຂອງເພິ່ນ. ເປັນໂຖງໃຜໂຖງມັນເນາະ. ອັນນີ້ເປັນໂຖງຂອງພະລາສີເນາະ. ອັນນີ້ເປັນໂຖງຂອງພະຍານາກເນາະ. ໂອ້ ທາງດ້ານເທິງນີ້ຊິເປັນຄ້າຍໆຮູບພະຍານາກ ເນາະ. ຖ້ຳພະຍານາກ ສາທຸບຸນເດີ ໄດ້ມາຮອດຈອດເຖິງແລ້ວມື້ນີ້. ເພິ່ນຫາກໍເປີດໄດ້ເດືອນດຽວໜຶ່ງເດ້ນີ້. ຫາກໍເປີດມາໄດ້ເດືອນໜຶ່ງ. ເລີ່ມ ບຸນຕາເນາະ ບຸນຕາ. ເດີ ຜູ້ໃດບໍ່ທັນໄດ້ມາກໍຕາມກັນມາເນາະ ຕາມກັນມາ. ສວຍງາມເນາະ 800 ແມັດຄວາມຍາວ ບໍ່ທຳມະດາເດ້ນີ້. ມາ ມາທຸກຄົນມາ ຖືວ່າແນມເຫັນໄກໆ ແບບສະບາຍໆ ຫູແວ່ຕາ ແສງໄຟເນາະ. ເພິ່ນຊິອອກມາຈາກດ້ານນີ້ ແລ້ວກໍເພິ່ນຊິມາຫຼິ້ນຢູ່ບ່ອນນີ້. ໂອ້ ຕົວນີ້ ພະຍານາກເນາະ ເພິ່ນບໍ່ທັນໄດ້ໃຫ້ເຂົ້າເນາະ ບໍ່ທັນຮອດຈຸດ ຕົວນີ້ເລິກເຕີບບໍ່ນັ້ນ. ມັນບໍ່ມີເຂົ້າ. ໂອ້ ພະຍານາກ ເປັນສະຫວັນ. ຂໍອະນຸຍາດ ອັນນີ້ແມ່ນຖ້ຳພະຍານາກເນາະ ເຊິ່ງຕົວນີ້ເພິ່ນບໍ່ອະນຸຍາດໃຫ້ເຂົ້າເນາະ ຕົວນີ້ເນາະ. ໂຕທາງໃນຍັງງາມເລີຍ. ເພິ່ນຊິອອກມາຫຼິ້ນບໍລິເວນນີ້ ທາງນອກນີ້. ໄມ້ຕີນວ່າ. 800 ແມັດ. ໂຕ ເປັນບ່ອນສວຍງາມ ເຢັນສະບາຍພີ່ນ້ອງເອີຍເນາະ ອາກາດເຢັນສົດຊື່ນ. ແມ່ນແຫຼະ ບໍ່ມີຮອຍສັດເຂົ້າມາແຕ່ກີ້. ເພິ່ນຄົ້ນພົບໄດ້ 3 ປີແລ້ວພີ່ນ້ອງເອີຍ ແຕ່ວ່າເພິ່ນຍັງບໍ່ທັນໄດ້ຄົ້ນພົບໄດ້ດົນແລ້ວ ແຕ່ວ່າຫາກໍສ້າງໄດ້ 3 ປີ ປີທີສາມສ້າງສຳເລັດກໍເລີຍເປີດໃຊ້ ຫາກໍໄດ້ເດືອນໜຶ່ງ. ຍາວໃຫ້ແດ່ບັດໜຶ່ງ ຍາວນີ້ ມາຈັບເລີຍນ້ອງ. ໂອ້ ທາງດ້ານບົນ ດ້ານເທິງ ສວຍງາມແຮງ ສວຍງາມແຮງ. ໂອ້ ອັນນີ້ຕໍ່ເລີຍພີ່ນ້ອງເອີຍ. ສ່ວນອັນນີ້ຈະແມ່ນວັງຂອງເທວະດາ. ວັງຂອງເທວະດາ. ໂດຍ ອັນນີ້ຈະເປັນຕົ້ນທຽນຂອງເພິ່ນ ສ່ວນດ້ານນັ້ນກໍຈະເປັນດອກໄມ້ສະຫວັນເຈົ້າ. ຕົ້ນທຽນເທວະດາ ເປັນວັງຂອງເທວະດາ. ສວຍງາມ ສວຍງາມພີ່ນ້ອງເອີຍ. ທາງດ້ານນີ້ເປັນວັງຂອງເທວະດາ. ໂທ້ ວັງຂອງເທວະດານີ້ສວຍງາມກວ້າງຂວາງຂະໜາດພີ່ນ້ອງເອີຍ ສຸດເລີຍ. ສາທຸ ສາທຸ. ວັງເທວະດາ ເປັນວັງເທວະດາ. ມັນເປັນຕົ້ນທຽນເດ້. ແມ່ນ ຕົ້ນທຽນເທວະດາ. ນີ້ເດ້ ນີ້ ຄືກັນ ທາງນີ້ເປັນທົ່ງນີ້ຄືກັນ. ດຽວໃຫ້ນ້ອງສາວມາກ່ອນ ເພິ່ນຊິບອກຈຸດເປັນຈຸດໄປ. ເດ້ ເສື້ອສີແດງເດ້ ຜູ້ເພິ່ນນຳພາທ່ຽວ. ເປັນສີ ງາມແຮງເນາະ ເນາະ. ສວຍງາມ ສວຍງາມ. ໂອ້ ຍັງໄກພີ່ນ້ອງເອີຍ 800 ແມັດເນາະ. ຍ່າງມານີ້ຮອດແລ້ວບໍ່ 300 400. ຮະ? ດ້ານນີ້ຈະແມ່ນຊ້າງສາມຫົວ. ໂອ້ ຕົວນີ້ເປັນຊ້າງສາມຫົວເນາະ. ຢ່າລືມ ຢ່າລືມພີ່ນ້ອງເອີຍ ເຂົ້າມາແລ້ວນີ້ ຝາກກົດໄລກົດແຊເດີ ໃນຊ່ອງຢູທູບອ້າຍນ້ອຍເດີ. ຕົວນີ້ຈະເປັນຊ້າງສາມຫົວ. ຫຶ? ນີ້ເພິ່ນວ່າ ແມ່ນ ອັນນີ້ຊ້າງສາມຫົວເດີ ເດີ. ຊ້າງລືສີ. ສວຍງາມ ສວຍງາມ ເປັນຍ້ອຍ ເປັນຍ້ອຍພີ່ນ້ອງເອີຍ. ອັນນີ້ບໍ່ໄດ້ເຮັດເອົາເດ້ ເກີດມາເອງເດ້ນີ້. ຕ່ຳໆ ຕົວນີ້ພີ່ນ້ອງເອີຍ ໃຫ້ກົ້ມເອົາໄດ້ຈັກໜ້ອຍໜຶ່ງ. ໂອ້ ຍັງໄກ ຍັງໄກ ທາງດ້ານໃນແຮງຊິສວຍງາມພີ່ນ້ອງເອີຍ. ທາງໃນເປັນນ້ຳອີກເດ້ພີ່ນ້ອງ ມີນ້ຳອີກເດ້ ມີປາອີກ ປາເຊື່ອມອີກ. ກົ້ມເອົາບັດເອົາ. ມີທາງຂຶ້ນອີກບັດນີ້. ໂອ້ ເອົາລະ ເອົາລະ ພໍ້ທີເດັດລະ ພໍ້ທີເດັດແລ້ວບາດນີ້. ພໍ້ພະລາຊະວັງໃຫຍ່ທີເດັດແລ້ວບາດນີ້. ເອົາ ແນມໄປໄກໆ. ໂອ້ຍ ສວຍງາມອະລັງການ. ໂອ້ໂຫ ພີ່ນ້ອງເອີຍ ສຸດຍອດອີ່ຫຼີ. ມາເດີທຸກຄົນເດີ ໃຜບໍ່ທັນເຄີຍມາເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ພີ່ນ້ອງ FC ຕ່າງປະເທດ. ໂອ້ໂຫ ພີ່ນ້ອງເອີຍ ງາມແຮງອີ່ຫຼີ. ຕົວນີ້ຊິເປັນຫ້ອງໂຖງໃຫຍ່ເລີຍ ທາງດ້ານບົນ. ປາໂທ້ ພີ່ນ້ອງ ອັນໄກນຳທ່ຽວ ນະ ປົ່ງເອງເກີດເອງ ຫ້າມຈັບຫ້າມແຕະ ສຸດໆເລີຍ. ປານເມືອງສະຫວັນ ທາງຂຶ້ນ ປານເມືອງສະຫວັນເນາະ ມັນບໍ່ເມື່ອຍ ມັນເຢັນເດ້ນີ້. ເຮົາກໍເຫັນອອກວ່າເມືອງສະຫວັນຄືຊິງາມແບບນີ້ ຄິດໃນໃຈ. ສວຍງາມ ສວຍງາມ. ໂອ້ໂຫ ບັດນີ້ ສຸດເພິ່ນເຫັນບໍ່? ອັນນີ້ເພິ່ນເອີ້ນຫຍັງນີ້? ເອີ້ນຫຍັງນີ້? ອໍ ລູກຫຼານພະຍານາກ ພີ່ນ້ອງເອີຍ. ສົມພໍເປັນທ່ອນ ເປັນທ່ອນ ເປັນເຫຼົ່າ ເປັນເຫຼົ່າເນາະ. ສ່ວນດ້ານນີ້ຈະເປັນເມືອງຫິມະພານ. ເມືອງຫິມະພານ. ຕົວນີ້ເອີ້ນວ່າເມືອງຫິມະພານ. ມັນເປີດໄຟສ່ອງນະ ງາມຄັກ. ສຸດຍອດ. ນີ້ເປັນບ່ອນລູກຫຼານພະຍານາກ ທີ່ເສຍຊີວິດຢູ່ນີ້. ສາທຸ ສາທຸ.